ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ສະຫຼຸບຜົນການສອບເສັງນັກຮຽນເກັ່ງ ມ.4 ແລະ ມ.7 ສົກຮຽນ 2025 ຫາ 2026 ທີ່ຈະສົ່ງເຂົ້າສອບເສັງລະດັບຊາດ. ຕອນບ່າຍຂອງວັນທີ 20 ກຸມພາ 2026 ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ໄດ້ຈັດພິທີສະຫຼຸບຜົນການສອບເສັງຄັດເລືອກນັກຮຽນເກັ່ງລະດັບແຂວງ ຊັ້ນມັດທະຍົມສຶກສາ ມ.4 ແລະ ມ.7 ເປັນປະທານພິທີໂດຍທ່ານປະລິນຍາເອກ ສຸກສົມພອນ ອະໂນໄທ ຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ພ້ອມມີຮອງຫົວໜ້າພະແນກ, ຫົວໜ້າສະມາຄົມຊາວຈີນ-ຫວຽດນາມ, ຄູອາຈານ, ນ້ອງນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ທ່ານ ອາໂນລາດ ພິມໂວຫານ ຫົວໜ້າຂະແໜງສາມັນສຶກສາ ແລະ ທ່ານ ທະວີສັກ ຄຳມຸງຄຸນ ຮອງຫົວໜ້າຂະແໜງສາມັນສຶກສາ ໃນນາມຄະນະຮັບຜິດຊອບຈັດຕັ້ງພິທີ ໄດ້ຂຶ້ນລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດ ແລະ ປະກາດຜົນສຳເລັດຂອງການສອບເສັງໃນຄັ້ງນີ້, ເຊິ່ງໄດ້ດຳເນີນໄປຕາມລະບຽບຫຼັກການຢ່າງເຂັ້ມງວດ ເພື່ອຄັດເລືອກເອົາຕົວແທນນັກຮຽນທີ່ມີຄວາມຮູ້ຄວາມສາມາດທີ່ແທ້ຈິງຂອງແຂວງ. ເຊິ່ງຜົນການສອບເສັງ ແລະ ການຄັດເລືອກຕົວແທນແຂວງຄື ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ວິຊາພາສາລາວວັນນະຄະດີ ຕົວແທນລະດັບຊາດ ອັນດັບທີ 1 ນາງ ຮຸ່ງນະພາ ສີລິດາວົງ ຈາກມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ ແລະ ອັນດັບທີ 2 ນາງ ຍິ່ງລັກ ສີຫາຈັກ ຈາກມັດທະຍົມສົມບູນຈຸງເຕັກ ນະຄອນໄກສອນພົມວິຫານ. ລາງວັນຊົມເຊີຍ ນາງ ແພງຕາ ອິນທະວົງ ຈາກມັດທະຍົມສົມບູນໄຊຍະເພັດ ເມືອງອຸທຸມພອນ, ນາງ ສຸພາລິມິດ ຕອມພັນທຸລາດ ມັດທະຍົມສົມບູນສະຫວັນ ນະຄອນໄກສອນພົມວິຫານ ແລະ ທ້າວ ໂໜ່ງ ບຸດປາວົງ ຈາກມັດທະຍົມຕົ້ນສີທອງ ເມືອງຈຳພອນ. ວິຊາຄະນິດສາດ ຕົວແທນລະດັບຊາດ ອັນດັບທີ 1 ທ້າວ ເລື່ອງມະໂນ ສຸມີໄຊ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ ແລະ ອັນດັບທີ 2 ນາງ ດັງຫວຽນ ເຟືອງລິນ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ. ລາງວັນຊົມເຊີຍ ນາງ ສຸກທິດາ ພິມມະວົງສາ ມັດທະຍົມສົມບູນສະຫວັນ ນະຄອນໄກສອນພົມວິຫານ, ທ້າວ ອະນຸວົງ ພົມມະແສງ ມັດທະຍົມຕົ້ນແກ້ງກອກເໜືອ ເມືອງຈຳພອນ ແລະ ນາງ ຄຸນມີ ວົງສຸທິ ມັດທະຍົມສົມບູນສະຫວັນ ນະຄອນໄກສອນພົມວິຫານ. ວິຊາຟີຊິກສາດ ຕົວແທນລະດັບຊາດ ອັນດັບທີ 1 ນາງ ສຸທິສາ ໄຊຊະນະ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ ແລະ ອັນດັບທີ 2 ນາງ ອະນຸສອນ ບາງພະຈັນ ມັດທະຍົມສົມບູນຈຸງເຕັກ ນະຄອນໄກສອນພົມວິຫານ. ລາງວັນຊົມເຊີຍ ນາງ ວິໄລພອນ ສົມບັດບຸນເຮືອງ ມັດທະຍົມສົມບູນໂພນສະຫວັນ ນະຄອນໄກສອນພົມວິຫານ, ທ້າວ ເພັດອະນຸສອນ ສີສົມແພງ ມັດທະຍົມສົມບູນພີນ ເມືອງພີນ ແລະ ນາງ ສຸກສົມຊື່ນ ເພັດສະລາດ ມັດທະຍົມຕົ້ນແກ້ງກອກເໜືອ ເມືອງຈຳພອນ. ວິຊາເຄມີສາດ ຕົວແທນລະດັບຊາດ ນາງ ຈິນດາພອນ ພິມວົງສາ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ ແລະ ນາງ ແກ້ວມະນີ ຈັນສົມພູ ມັດທະຍົມສົມບູນຈຸງເຕັກ ນະຄອນໄກສອນພົມວິຫານ. ລາງວັນຊົມເຊີຍ ນາງ ພຸດສະຫວັນ ຂັນຕິວົງ ມັດທະຍົມສົມບູນອຸດົມວິໄລ ນະຄອນໄກສອນພົມວິຫານ, ທ້າວ ໄຊສະຫວັນ ສີຈຳປາ ມັດທະຍົມສົມບູນຊົນເຜົ່າ ນະຄອນໄກສອນພົມວິຫານ ແລະ ນາງ ຄຳອິນ ບຸດຕະເທບ ມັດທະຍົມຕົ້ນດົງເຫັນ ເມືອງອາດສະພັງທອງ. ຊັ້ນມັດທະຍົມສຶກສາຕອນປາຍ ມ.7 ວິຊາພາສາລາວວັນນະຄະດີ ຕົວແທນລະດັບຊາດ ອັນດັບທີ 1 ນາງ ເພັດພະຈັນ ແກ້ວປະເສີດ ມັດທະຍົມສົມບູນໂພນສະຫວັນ ນະຄອນໄກສອນພົມວິຫານ ແລະ ອັນດັບທີ 2 ນາງ ນ້ຳເພັດ ເຂົ້າກຽມກອງ ມັດທະຍົມສົມບູນໂພນສະຫວັນ ນະຄອນໄກສອນພົມວິຫານ. ລາງວັນຊົມເຊີຍ ນາງ ສຸພາວິດາ ພາມີສິດ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ, ນາງ ສຸພະສະດາ ແກ້ວວົງສັກ ມັດທະຍົມສົມບູນໂນນຈານ ເມືອງທ່າປາງທອງ ແລະ ທ້າວ ຈັນທະສອນ ສີຄູນຄຳ ມ.ປາຍແກ້ງກອກ ເມືອງຈຳພອນ. ວິຊາຄະນິດສາດ ຕົວແທນລະດັບຊາດ ອັນດັບທີ 1 ທ້າວ ຈັນທະພອນ ສີທອງ ມັດທະຍົມສົມບູນຈຸງເຕັກ ນະຄອນໄກສອນພົມວິຫານ ແລະ ອັນດັບທີ 2 ນາງ ສຸນິສາ ລັດຕະນະວົງ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ. ລາງວັນຊົມເຊີຍ ນາງ ສຸກພະຈັນ ແຊວສະວົງ ມັດທະຍົມສົມບູນເຊໂປນ ເມືອງເຊໂປນ, ທ້າວ ຈະນະກອນ ໄຂຄຳພິທູນ ມັດທະຍົມສົມບູນສະຫວັນ ນະຄອນໄກສອນພົມວິຫານ ແລະ ທ້າວ ເລທານ ປິນ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ. ວິຊາຟີຊິກສາດ ຕົວແທນລະດັບຊາດ ທ້າວ ສົມບູນ ລຳພູວົງ ມັດທະຍົມສົມບູນສະຫວັນ ນະຄອນໄກສອນພົມວິຫານ ແລະ ນາງ ລິນທອງ ສີດາຈັນ ມັດທະຍົມສົມບູນຊົນເຜົ່າ ນະຄອນໄກສອນພົມວິຫານ. ລາງວັນຊົມເຊີຍ ນາງ ພອນສະໄໝ ສຸກຄຳທັດ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ, ທ້າວ ໄຊຊະນະ ສົມບັດອິນ ມັດທະຍົມສົມບູນຈຸງເຕັກ ນະຄອນໄກສອນ ພົມວິຫານ ແລະ ທ້າວ ຊີວິນ ສຸລິໂຍ ມັດທະຍົມສົມບູນອຸທຸມພອນ ເມືອງອຸທຸມພອນ. ວິຊາເຄມີສາດ ຕົວແທນລະດັບຊາດ ນາງ ບຸດສະລິນ ອ່ອນສີສົມບັດ ມັດທະຍົມສົມບູນສະຫວັນ ນະຄອນໄກສອນ ພົມວິຫານ ແລະ ນາງ ບົວສະຫວັນ ແພງຂຸນໄຕ ມັດທະຍົມສົມບູນສະຫວັນ ນະຄອນໄກສອນ ພົມວິຫານ. ລາງວັນຊົມເຊີຍ ນາງ ປອຍແກ້ວ ພົນອາສາ ມັດທະຍົມສົມບູນໂພນສະຫວັນ ນະຄອນໄກສອນ ພົມວິຫານ, ທ້າວ ພູພູນຊັບ ແກ້ວອິນຈັນ ມັດທະຍົມສົມບູນຈຸງເຕັກ ນະຄອນໄກສອນ ພົມວິຫານ ແລະ ນາງ ວິລັດດາ ວົງສາຄອນ ມັດທະຍົມສົມບູນມິດຕະພາບລາວຫວຽດ ນະຄອນໄກສອນ ພົມວິຫານ. ໂອກາດດຽວກັນນີ້ຍັງໄດ້ມີພິທີປະກາດການຈັດຕັ້ງພະນັກງານດຳລົງຕຳແໜ່ງວິຊາການຄູ. ໃນນີ້ ຂໍ້ຕົກລົງຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງວິຊາການຄູ, ຄູປະສົບການ ໂດຍລັດຖະມົນຕີກະຊວງສຶກສາທິການ ແລະ ກິລາ ຕົກລົງແຕ່ງຕັ້ງພະນັກງານດຳລົງຕຳແໜ່ງຄູປະສົບການຂອງພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ປະຈຳສົກຮຽນ 2023 ຫາ 2024 ຈຳນວນສີ່ທ່ານ, ຍິງສີ່ທ່ານ ຄື ທ່ານນາງ ອິນທະວາ ພົງສະຫວັນ ວິຊາສອນທົ່ວໄປ ຂັ້ນສອນ ປ.1 ໂຮງຮຽນປະຖົມສຸນັນທາ ນະຄອນໄກສອນ ພົມວິຫານ, ທ່ານນາງ ວິໄລພອນ ລາດສະວົງ ວິຊາສອນທົ່ວໄປ ຂັ້ນສອນ ປ.1 ໂຮງຮຽນປະຖົມສຸນັນທາ ນະຄອນໄກສອນ ພົມວິຫານ, ທ່ານນາງ ສົມສະຫວາດ ບຸດສະລາດ ວິຊາສອນເຄມີສາດ ຂັ້ນສອນ ມ.5 ໂຮງຮຽນມັດທະຍົມສົມບູນສະຫວັນ ນະຄອນໄກສອນ ພົມວິຫານ ແລະ ທ່ານນາງ ຄອນສະຫວັນ ສີຈັນທອງທິບ ວິຊາສອນຄະນິດສາດ ຂັ້ນສອນ ມ.7 ມັດທະຍົມສົມບູນສະຫວັນ ນະຄອນໄກສອນ ພົມວິຫານ.